ການທີ່ສຳນັກຂ່າວລົງຂໍ້ມູນແບບນີ້ເນາະ ຂ້າພະເຈົ້າຮູ້ສຶກວ່າມີຄວາມກັງວົນເນາະ ແລະກະບໍ່ເພິ່ງປາດຖະໜາໄດ້ເຫັນນະ ເພາະວ່າປາຊະນິດນີ້ເນາະ ເປັນປາແປະເນາະ ທີ່ມີຫຼາຍເນາະ ໃນແຂວງຫົວພັນເນາະ ໂດຍສະເພາະແມ່ນເຂດບ້ານທີ່ຂ້າພະເຈົ້າໄດ້ອາໄສຢູ່ເນາະ ເຂດລ່ອງແວ່ນ ລ່ອງຊຳເນາະ ນ້ຳເນີນກໍມີຫຼາຍຄືກັນເນາະ. ຕາມຂ້າພະເຈົ້າເຄີຍເຫັນກໍຄື ຢູ່ແຂວງວຽງຈັນເນາະ ຢູ່ແຂວງວຽງຈັນກໍມີຫຼາຍເນາະ ສາຍນ້ຳ ໂດຍສະເພາະແມ່ນສາຍນ້ຳເມືອງເຟືອງ ຫຼືວ່າສາຍນ້ຳອື່ນໆເນາະ ທີ່ມີລະດັບຫີນ ລະດັບມີແກ້ງມີຫີນສູງຊັນເນາະ. ຖ້າວ່າເປັນນັກວິທະຍາສາດອອກມາເປີດເຜີຍ ກໍເປັນນັກວິທະຍາສາດທີ່ຂາດຄວາມຮູ້ ຂາດປະສົບການເນາະ. ຖ້າວ່າເປັນສຳນັກຂ່າວຮູ້ແລ້ວກໍຕັ້ງໃຈມາລົງ ອັນນີ້ຄືຕົວບັນຫາເລີຍເນາະ. ເຮົາຮູ້ແລ້ວ ແລ້ວເຮົາມາລົງເພື່ອໃຫ້ຄົນອື່ນເຂົ້າໄປປະຕິສຳພັນ ໄປແຊ ໄປຄອມເມັນເນາະ ຫຼືວ່າພາສາອັງກິດເຂົາວ່າ engagement ເນາະ. ອັນນີ້ມັນເປັນທາງດ້ານລົບເນາະ ຕໍ່ຄວາມເຊື່ອຖືເນາະ ຂອງຜູ້ລົງເອງ. ມັນບົ່ງບອກເຖິງຫຍັງ? ບົ່ງບອກເຖິງສິ່ງທີ່ວ່າເຈົ້າບໍ່ໄດ້ກັ່ນຕອງຂໍ້ມູນເນາະ. ແມ່ນຫຍັງ ຕ້ອງການລົງຫຍັງເຈົ້າກໍລົງຈັ່ງຊີ້ນະ, ໃຜເອົາອີ່ຫຍັງມາໃຫ້ລົງເຈົ້າກໍລົງຈັ່ງຊີ້ນະ, ມັນຈະມີບັນຫາແອບແຝງເນາະ ໃນອະນາຄົດ.